ມື້ນີ້ບ່າວສົມບູນກະມາຣີວິວສະຖານທີ່ຈອດລົດຂອງນ້ຳຊຸຍເດີພີ່ນ້ອງເດີ. ຈຸດນີ້ນະເປັນຈຸດທີ່ວ່າສະຖານທີ່ຈອດລົດສຳລັບນັກທ່ອງທ່ຽວທີ່ຈະເຂົ້າມາທ່ຽວອ່າງນ້ຳຊຸຍພີ່ນ້ອງ. ສຳລັບອ່າງນ້ຳຊຸຍນີ້ກະເປັນສະຖານທີ່ໜຶ່ງທີ່ວ່າຕັ້ງຢູ່ໃນຂອບເຂດເມືອງຈຳພອນພີ່ນ້ອງ. ໄລຍະຫ່າງຈາກແຂວງສະຫວັນນະເຂດເຂົ້າມາຫາອ່າງນ້ຳຊຸຍ ກະໄດ້ຢູ່ປະມານ 50 ກິໂລແມັດພີ່ນ້ອງ. ອ່າງໂຕນີ້ຈະເປັນແຫຼ່ງທ່ອງທ່ຽວທີ່ວ່າຂຶ້ນຊື່ລືນາມຂອງເມືອງຈຳພອນພີ່ນ້ອງ. ພາພີ່ນ້ອງເຂົ້າມາທ່ຽວມາຊົມ ມາເບິ່ງບັນຍາກາດ ມາຊົມວິວນ້ຳຕົກຕາດ. ແຕ່ວ່າຊ່ວງນີ້ນັ້ນ ນ້ຳກະຍັງຂຶ້ນບໍ່ທັນແຮງພີ່ນ້ອງ. ຈັ່ງຊັ້ນແຫຼະ ນ້ຳຕົກຕາດ ຫຼືວ່າເຂື່ອນລະບາຍຈາກນ້ຳຊຸຍນະພີ່ນ້ອງ ມັນນ້ຳບໍ່ທັນຫຼາຍ ກະເຮັດໃຫ້ຍັງບໍ່ທັນງາມປານໃດພີ່ນ້ອງເອີຍ. ແຕ່ສຳລັບວິວອ້ອມຂ້າງພີ່ນ້ອງ ຢືນຢູ່ຈຸດຂົວ ແລ້ວກະຢືນແນມໄປທາງໜ້າ ທ່ານຜູ້ຊົມຈະໄດ້ເຫັນອ່າງນ້ຳຂະໜາດໃຫຍ່ ແລະກະມີປູປາໜ້ານ້ຳເຕັມພີ່ນ້ອງ. ອ່າງນ້ຳຊຸຍຖືວ່າເປັນສາຍເລືອດອັນໜຶ່ງຂອງຊາວເມືອງຈຳພອນກໍວ່າໄດ້ພີ່ນ້ອງ. ຕົກລະດູແລ້ງ ເຂົາເຈົ້າກໍສາມາດນຳນ້ຳຊຸຍໄປສ້າງຊົນລະປະທານ ເຮັດໄຮ່ເຮັດນາພີ່ນ້ອງ. ສຳລັບເສັ້ນທາງຖະໜົນຫົນທາງທີ່ວ່າເຂົ້າໄປອ່າງນ້ຳຊຸຍນີ້ ເປັນເສັ້ນທາງທີ່ວ່າສະດວກສະບາຍພີ່ນ້ອງ, ເປັນເສັ້ນທາງປູຢາງ ແລະກະມີອາຫານການກິນຢູ່ໃນພາຍໃນນ້ຳຊຸຍນະພີ່ນ້ອງ. ຈະມີປີ້ງປາ, ສຳລັບປານີ້ພີ່ນ້ອງບ້ານເຮົາກໍເອົາປາຂຶ້ນມາແຕ່ນ້ຳຊຸຍລະພີ່ນ້ອງ. ມີປາ ມີຫອຍ, ປະເພດຫອຍນີ້ກໍຈະເປັນຫອຍໂຂ່ງພີ່ນ້ອງ, ບໍ່ແມ່ນຫອຍປາກກວ້າງ. ຫອຍໂຂ່ງເຮົາສາມາດກິນໄດ້ທັງຂີ້ ທັງຫົວ ແລະທັງຕາມັນພີ່ນ້ອງ, ລົດຊາດຈະແຊບ. ແລະກໍມີປີ້ງປາ ເປັນຕົ້ນແມ່ນປານາງ ປາຂາວ ຫຼືວ່າປາລົດ ປາຫຼາດພີ່ນ້ອງ ແລະກໍປາກົດ. ປີ້ງປານີ້ເພິ່ນກໍປີ້ງແບບທຳມະຊາດພີ່ນ້ອງ, ປີ້ງໃສ່ໄມ້ຫີບ. ຫຼັງຈາກທ່ານຜູ້ຊົມນັ່ງເມື່ອຍ ແລ້ວກໍສາມາດມາຜ່ອນຄາຍຢູ່ຮ້ານອາຫານຈຸດທາງໜ້ານີ້ໄດ້ພີ່ນ້ອງ. ອັນນີ້ກໍຄືເຮືອນແພນ້ຳຊຸຍພີ່ນ້ອງ. ບ່າວສົມບູນກະຂໍເຊີນພີ່ນ້ອງຜູ້ຢູ່ໃກ້ ຫຼືວ່າໃນຂອບເຂດແຂວງສະຫວັນນະເຂດ ຫຼືວ່າຕ່າງແຂວງ ເຊີນເຂົ້າມາທ່ອງທ່ຽວອ່າງນ້ຳຊຸຍໄດ້ພີ່ນ້ອງ. ເສັ້ນທາງນີ້ຖືວ່າສະບາຍເລີຍພີ່ນ້ອງ, ປູຢາງມາແຕ່ແຂວງສະຫວັນນະເຂດ ເຂົ້າຮອດອ່າງນ້ຳຊຸຍ, ເມື່ອຮອດຊຸຍ ພີ່ນ້ອງກໍຈະເຫັນນ້ຳຊຸຍທີ່ວ່າກວ້າງໃຫຍ່ກວ່ານ້ຳຂອງ. ຍາມແລງໆກໍມີຜູ້ບ່າວຜູ້ສາວມານັ່ງຫຼິ້ນນັ່ງລົມຊົມວິວພີ່ນ້ອງເອີຍ. ຈັກໜ້ອຍອີກປະມານເດືອນໜ້າພີ່ນ້ອງ, ປະມານເດືອນກາງ 9 ກາງ 10 ນ້ຳຊຸຍນີ້ຈະລົ້ນຈະລິນແຮງພີ່ນ້ອງ, ແຕ່ວ່າຊ່ວງນີ້ນັ້ນ ນ້ຳນັ້ນຍັງບໍ່ທັນຫຼາຍພີ່ນ້ອງ. ຈຸດລຸ່ມນີ້ ໃນເມື່ອທີ່ວ່ານ້ຳມັນລົ້ນນະພີ່ນ້ອງ, ນ້ຳລົ້ນລົງມາຈຸດລຸ່ມນີ້ ຈະເປັນຈຸດທີ່ພີ່ນ້ອງບ້ານເຮົາຊ້ອນປູຊ້ອນປາ ແລ້ວກໍເປັນຈຸດທີ່ວ່ານັ່ງຊົມວິວຈິບເບຍເຢັນໆຍາມແລງພີ່ນ້ອງ. ຖ້າພີ່ນ້ອງບ້ານເຮົາທ່ານໃດໄດ້ເຂົ້າມາເມືອງຈຳພອນ ບໍ່ເຫັນອ່າງນ້ຳຊຸຍ ກໍຖືວ່າທ່ານຜູ້ຊົມ ຫຼືວ່າພີ່ນ້ອງມາບໍ່ຮອດເມືອງຈຳພອນພີ່ນ້ອງ. ທຸກໆຄົນ ຫຼືວ່າທຸກໆປະເທດທີ່ວ່າເຂົ້າມາທ່ຽວແຂວງສະຫວັນນະເຂດ ເຂົາເຈົ້າຈະມັກເດີນທາງໄປອ່າງນ້ຳຊຸຍ ເພາະວ່າມັນມີສະຖານທີ່ທ່ອງທ່ຽວທີ່ວ່າໃກ້ຈາກອ່າງນ້ຳຊຸຍໄປ ຈະມີຫໍໄຕປິດົກ ຈະມີລີງ ແລ້ວກໍຈະມີປາຜາ. ຖ້າເຂົ້າມາເມືອງຈຳພອນ ຈຸດນີ້ຖືວ່າເປັນຈຸດທີ່ວ່າເລີ່ມຕົ້ນໃຫ້ບ່ອນຜ່ອນຄາຍໃຫ້ບັນດາທ່ານ. ສຳລັບຄລິບນີ້ກໍເປັນຄລິບສັ້ນໆອັນໜຶ່ງພີ່ນ້ອງ ທີ່ວ່າບ່າວສົມບູນມາຣີວິວນ້ຳຊຸຍໃຫ້ພີ່ນ້ອງໄດ້ເບິ່ງ ເພາະວ່າອ່າງນ້ຳຊຸຍມັນກະຢູ່ແປະກັບບ້ານບ່າວສົມບູນພີ່ນ້ອງ, ຫ່າງຈາກບ້ານບ່າວສົມບູນໄປຫາອ່າງນ້ຳຊຸຍກະມີພຽງຕັ້ງແຕ່ 5 ກິໂລແມັດເທົ່ານັ້ນພີ່ນ້ອງ. ຈັ່ງຊັ້ນແຫຼະ ບ່າວສົມບູນຈຶ່ງມາຣີວິວໃຫ້ພີ່ນ້ອງ FC ໄດ້ເບິ່ງ ເພາະວ່າຢາກໃຫ້ພີ່ນ້ອງໄດ້ເຂົ້າມາທ່ຽວມາຜ່ອນຄາຍໃນຂອບເຂດເມືອງຈຳພອນ ໂດຍສະເພາະແມ່ນອ່າງນ້ຳຊຸຍພີ່ນ້ອງ. ຂໍຝາກໄວ້ສ່ຳນີ້ ກະຢ່າລືມກົດໄລກົດແຊກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບໜ້າ ບ່າວສົມບູນກໍຈະເດີນທາງອອກຊົນນະບົດຄືເກົ່າພີ່ນ້ອງ. ຂໍຂອບໃຈ.